ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໂມ Channel ເນາະ ພໍ່ແມ່ພີ່ນ້ອງ. ໂດຍທຸກຄົນ ຕອນນີ້ເນາະ ກໍຢູ່ເທິງເຮືອນເທິງຊານ ກໍສຽງຫົວຫຍຸ້ງຫົວຫຍອງແດ່ເດີທຸກຄົນ ບໍ່ໄດ້ຫວີຜົມເນາະ ຕັ້ງແຕ່ເຊົ້າຕື່ນມາແລ້ວກໍມ່ວນໆຂຶ້ນ ແລ້ວກໍໄປນາ ກໍຄືມື້ນີ້ໄປນາ ໄປກ່ຽວເຂົ້າທຸກຄົນ ກ່ຽວເຂົ້າມື້ແລກເນາະຂອງປີ ກໍຄືຝົນຕົກໃສ່. ຕອນນີ້ເຮົາກໍມາຮອດເຮືອນຮອດຊານເປັນທີ່ຮຽບຮ້ອຍ ກໍຝົນຕົກເນາະ ຝົນຕົກ ຝົນຕົກ ແບບວ່າກ່ຽວເຂົ້ານະ ສາມໄຮ່ ເຂົ້າສຸກສາມໄຮ່ ປະມານອີກ 5-6 ມື້ພຸ້ນແຫຼະ ຄືຊິສຸກໝົດ. ໂອ້ ລາວກໍເຈັບປາກທຸກຄົນ ປາກໂພງອີກແລ້ວນີ້ນະ ຍັງບໍ່ທັນເຊົາຕັ້ງແຕ່ມື້ນະພຸ້ນ. ເມື່ອຄືນນີ້ກໍຈົນໄດ້ກິນຢາ ຈຶ່ງໄດ້ນອນຫຼັບ ແຕ່ໝົດພິດຢາ. ມັນຮ້ອນທຸກຄົນ ຮ້ອນຄືໄຟໄໝ້ນີ້ເນາະ ຄືຈະໄປຫຼິ້ນເອົາໂທລະສັບເລີຍ. ເມື່ອຄືນນີ້ນອນຕັ້ງແຕ່ເວັນ ແບບເຮົາເວົ້າແບບນີ້ມັນແຮງແສບນະ ແຮງເຈັບ ເພາະມັນຖູກັບພັນແຂ້ວກັບເງືອກນີ້ ຢູ່ທາງໃນນີ້ ມັນຮ້ອນຄືໄຟໄໝ້ ຄືອີ່ຫຍັງ ຄືພິກຖືກ. ຕອນນີ້ຄືກັນ ນອນຈົນມີຄວາມສຸກ. ເມື່ອຄືນມາຫຼິ້ນໂທລະສັບ ກິນຢາແລ້ວກໍນອນ ພໍໝົດພິດຢາແລ້ວກໍແຮງຮ້ອນແຮງ. ຄືໄປນາມັນກ່ຽວເຂົ້າກໍບໍ່ໄດ້ມີຄວາມສຸກ ມັນຮ້ອນ ມັນແສບ ຕັ້ງແຕ່ມື້ເຮົາເວົ້າພຸ້ນແຫຼະເນາະ ຍັງບໍ່ທັນເຊົາເລີຍ. ຕອນນີ້ຝົນກໍຕົກ ໂອ້ຍ ທຸກຄົນ ໂອ້ ເບິ່ງທ້ອງຟ້າ ຕອນນີ້ກໍ 3 ໂມງໄດ໋ ຝົນຕົກປຽກໝົດແຖວ ນ້ຳຫົ່ງໝົດແຖວບັນໄດ. ຄືມາຕັ້ງແຕ່ເວັນເລີຍເນາະ ເຂົ້າສຸກສາມໄຮ່ໜຶ່ງ ຢູ່ທາງໂນ້ນນະ ໂຕທີ່ເອົາກ້າເພິ່ນນະ. ກໍຄືສະພາບນີ້ແຫຼະທຸກຄົນ ມາແຕ່ງໜ້າແຕ່ງຕາເລີຍ ຮູ້ສຶກບໍ່ມ່ວນ ແລ້ວບໍ່ໄດ້ເຮັດຫຍັງເລີຍ ຜົມບໍ່ໄດ້ຫວີ ໃສ່ໜ້າແລ້ວກໍໄປເລີຍ. ຕອນນີ້ຕົ້ນກ້າກໍບໍ່ໄດ້ຢູ່ເຮືອນ ໄປຂາຍເຄື່ອງ ຍັງບໍ່ທັນມາຢູ່. ຝົນຕົກຍ່ອຍໆ ຍ່ອຍໆ ນີ້ຕົກຮອດມື້ໃດ ຄຶ້ມໝົດມື້ເລີຍມື້ນີ້. ຕອນເຊົ້າຫັ້ນແດດເດ້ ປະມານ 12 ໂມງນີ້ແຫຼະ ຕົກບາດ ຈົນຕອນນີ້ ຈັ່ງໄດ້ອ້າມາ ຂາຍແຕ່ແບບເຮົາມັດປະດັບນະ ເຮົາບໍ່ໄດ້ປົງ ເຮົາຢອງໃສ່ຕໍ່ເຟືອງໄວ້ ເປັນກຳເປັນກຳໄວ້. ເຂົ້າສຸກສາມໄຮ່ກ່ຽວ ບໍ່ທັນທ່ຽງກໍແລ້ວ ເພາະເຂົ້າບໍ່ເປັນ. ໂຕທີ່ເຫຼືອນັ້ນໜ້າຈະປະມານອີກ 5-6 ມື້ ໜ້າຈະພໍກ່ຽວ. ເຈັບປາກ ໂອ້ຍ ປາກເຮົາຈັກມັນເປັນຫຍັງທຸກຄົນ ແຕ່ເຮົາເວົ້າແລ້ວເນາະ ຄຳຢ່າງເຫິງທີ່ສຸດກໍຄືເດືອນໜຶ່ງທີ່ມັນບໍ່ໂພງຫັ້ນນະ ມັນກໍໂພງອີກ ປະມານໄດ້ເດືອນໜຶ່ງກໍໂພງອີກ ມັນຊິໂພງກວ່ານີ້ປະຈຳ ແບບທີ່ເຮົາເຄີຍເວົ້າທີ່ຜ່ານມາຫັ້ນແຫຼະເນາະ. ຄືເຮົາເຄີຍເວົ້າທີ່ຜ່ານມາແຫຼະວ່າມັນໂພງດຸປາກເຮົານະ ແຕ່ຫາກໍມາເປັນຊ່ວງນີ້ທຸກຄົນ ແຕ່ເກົ່າກໍບໍ່ໄດ້ຄ່ອຍໂພງ ອັນໂພງຊິວ່າປະມານເດືອນໜຶ່ງແຫຼະ ຄຳເຫິງສຸດ ເຫັນບໍ່? ມາອີກແລ້ວໄດ໋ ຝົນ ເຮັດຈັ່ງໃດ ເຂົ້າກໍມາສຸກບາດ ຫຼາຍກໍແຊບ. ປາກຫຼາຍ ຖູໄປຖູມານະທຸກຄົນ ມັນເລີຍແສບ ມັນຮ້ອນເພີ່ມ. ປົກກະຕິຍາມຮ້ອນຍາມຫຍັງພຸ້ນ ປາກມັນຊິໂພງ ອັນນີ້ເຮົາບໍ່ໄດ້ເລືອກຍາມເລີຍ ມັນຊິໂພງຢູ່ຕະຫຼອດປາກເຮົານະ. ມັນຊິເປັນຫຍັງ ຍ້ອນຫຍັງເນາະ? ຍ້ອນເລືອດ ຍ້ອນຢາງ ບໍ່ໄດ້ເປັນຈັ່ງໃດ ມັນຢ່າງເຫິງສຸດກໍເດືອນໜຶ່ງ ເພາະວ່າຫັ້ນແຫຼະ ມັນກໍຊິກັບມາໂພງອີກ. ອັນນີ້ຄືກັນ ບາງທີກໍໂພງຕຸ່ມໜຶ່ງສອງຕຸ່ມຂຶ້ນພ້ອມກັນນະ ອັນຕຸ່ມໜຶ່ງນີ້. ແຕ່ເກົ່າເຮົາກໍໂພງດຸຢູ່ດອກທຸກຄົນ ແຕ່ເກົ່າເຮົາກໍໂພງ ແຕ່ບໍ່ທັນໄດ້ເປັນແກ້ມພຸ້ນແຫຼະ ກໍໂພງດຸຢູ່ ຈົນໄດ້ໄປເປົ່າໄປອີ່ຫຍັງ ແລ້ວກໍເລືອດອອກຕາມຮ່ອງແຂ້ວນີ້ແຫຼະ ແຕ່ເກົ່າ ແຕ່ກໍເຊົາແລ້ວ. ກໍພໍດີເປັນແກ້ມຫັ້ນເດ ແລ້ວກໍບໍ່ໄດ້ເປັນອີກເລີຍ ຫາກໍມາເປັນອີກນີ້ ຫາກໍມາໂພງອີກນີ້. ຝົນຕົກ ຝົນສາດເຂົ້າມາແລ້ວ ກຶມຝົນເນາະທຸກຄົນ ຝົນສາດເຂົ້າມາ ໜາວ. ນີ້ກໍຊິກິນແກງໜໍ່ໄມ້ ປາກໂພງກໍຊິກິນ ຊິສົດໝາກພິກເຂົ້າເບິ່ງ ແລ້ວໃຈມັນແສບ. ມື້ວານນີ້ບໍ່ໄດ້ກິນຮ້ອນ ບໍ່ໄດ້ກິນເຜັດອີ່ຫຍັງ ກໍວ່ານອນຈົນບໍ່ຢາກຫຼັບ ບໍ່ໄດ້ກິນຢາກໍບໍ່ຫຼັບ. ຊິກິນໝາກພິກເຂົ້າໃສ່ເບິ່ງ ຊິສົດນ້ຳຮ້ອນໆ ຄົນມັນລວກ. ໂອ້ ຂ້າງໃນມັນບໍ່ເຫັນ ມັນແສບ ມັນຮ້ອນ. ອົດ ວ່າຊິບໍ່ກິນໝາກພິກ ແຮງກະເຕັກ ຊິກິນລອງເບິ່ງມັນ. ຍັງຝາກໃຫ້ເຂົາເຈົ້າຊື້ຫຍັງ ຢານາງໃຫ້ ເພາະບ້ານເຮົານະອຶດຢານາງ ບໍ່ມີຢານາງເນາະ. ສັ່ງເພິ່ນຊື້ຢານາງມາໃຫ້ ແຕ່ບ້ານນີ້ບັກຢານາງນະອຶດ ບໍ່ມີເລີຍ. ຖ້າແກງໜໍ່ໄມ້ກໍຕ້ອງໄດ້ຊື້ຢານາງ ເອົາມາປູກເລີຍແຫຼະ ຢານາງກໍຕ້ອງລໍໃຫ້ເຂົາເຈົ້າ ໂອ້ຍ ໂອ້ຍ ໂອ້ ໄດ້ຈອດແລ້ວບໍ່? ຈອດແລ້ວ ຈອດແລ້ວ. ນ້ອງເບິ້ນທຸກຄົນໄດ້ລົດໃໝ່ແລ້ວ. ຝົນຕົກຫຍ່ອຍໆ ຝົນບໍ່ໄດ້ຂາດເດ້ຕອນນີ້. ບັນຍາກາດຄືຝົນ ທີ່ແທ້ນະຍັງເວັນແຮງ ຫາກໍ 3 ໂມງ. 3 ໂມງແຕ່ຝົນຕົກ ມັນຄຶ້ມ. ໂອ້ຍ ໄປນາມື້ດຽວທຸກຄົນ ນີ້ ໄປນາມື້ດຽວທຸກຄົນ ມາ ເຂົາຕີໝາໂຕນີ້. ມາຮອດແລ້ວກໍຊິ ເຮົາກໍຕີຢາ ແລ້ວເຮົາກໍຊິມາຮອດ ມີຕັ້ງແຕ່ເລືອດນຳປາກເນາະ ຈັບຄາງຂຶ້ນມາ ມັນຮ້ອງກວາກໆ. ເຮັດແຕ່ບາບໝາເຮົາທຸກຄົນ ເຈົ້າຈີໂຈ້ນີ້ ຫຼືວ່າປີໂປ້ນີ້ເນາະ. ໄປໃສ? ຖາມພຽງ ໂອ້ຍ ໄປຖືໂທລະສັບ ມາຫາມັນບໍ່ ຊາລາເປົາ ຍັງຫ້າຫົກຄົນ ມາຫາມາຊາລາເປົາບໍ່? ໂອ້ ໂອ້ ໂອ້ຍ ສະອອນລົດໃໝ່ເດ້ ໂອ້ ນ້ອງເບິ້ນທຸກຄົນ ອອກໄປລັດເອົາຊາລາເປົາໃຫ້ນ້າສາວເນາະ ສາວຂາຍເຄື່ອງ ເພິ່ນຝາກມາແຕ່ສະຫວັນພຸ້ນ. ເຮັດບາບມາແລ້ວກໍຕາສົງສານໝາເຮົາ ເລືອດເຕັມປາກເລີຍ. ເອົາຄົບກັນບໍ່ແມ່ນ ຕ້ອງຕີ ຕີຫວ່າງຄາງ ຈັບພື້ນຄາງກໍບໍ່ໄດ້. ເຮົາເປັນຄົນແພງໝາ ເຮົາບໍ່ໄດ້ຕີເດີ. ມາໄປນາມື້ດຽວເງາະກໍເຫງົາ ໃຫ້ກິນຂະໜົມກໍບໍ່ກິນ ເປັນບາບມັນ ເຫງົາແຫຼະ ບໍ່ກິນຮອດຂະໜົມ. ມາຮອດແລ້ວກໍເອີ້ນຫາ ປົກກະຕິນະ ສຽງລົດມາມັນຊິແລ່ນລັດ ອັນນີ້ຮອດບໍ່ແລ່ນເລີຍ ນອນເຊີຍມັນ. ເຮັດບາບໄປນາມື້ດຽວກໍໄດ້ ຄົນກໍຈະແມ່ນຂວາງນະ. ໝາເຮົານະບໍ່ໄດ້ໄປໄກດອກ ໄປສອງສາມເຮືອນນີ້ແຫຼະ ຂ້າມທາງແລ້ວກໍມານີ້ໄປຫັ້ນ ມານີ້ໄປຫັ້ນ ມັນບໍ່ໄດ້ໄປໄກ ຄືເຈົ້າດ່າງເຂົາ ເຈົ້າດ່າງເມືອບ້ານ ແຕ່ດ່າງກັບສີນະໄປນານຳກັນ ຢູ່ເຮືອນນະ ຂີ້ລ້າຍກັບປີໂປ້ ແມ່ກັບລູກເຂົາຢູ່ເຮືອນນະ. ພໍມາແລ້ວກະເລືອດເຕັມປາກ ແລ້ວກະເຫງົາ ບາບໝາເຮົາ ເຮົາເປັນຄົນແພງໝາທີ່ສຸດ ສຸດທ້າຍມາມັນກໍຕີຊ້ຳ. ໝາໂຕນີ້ນະມັນບໍ່ໄດ້ໄປໄກ ແລ້ວມັນກໍບໍ່ດື້ອີກ ບໍ່ດື້ຄືບັກດ່າງ ດ່າງນະຍອມຮັບມັນດື້ ມັນເຫົ່າຄົນແລ້ວມັນຊິນຳກົ້ນ ແຕ່ອັນນີ້ຕີຈົນເຊົ້າ ຝົນກໍຕົກແຮງເລີຍທຸກຄົນ. ມືດຄຶ້ມ ມືດຄຶ້ມ ຕິກຈັກອີກເລີຍເດ້ ແຮງ. ອັນນີ້ຕົກຢູ່ບຸນຈຸງເຮືອ ອາດສະພອນນີ້ບໍ່ຈັກ ບຸນຈຸງເຮືອ ວັນທີ 31 ຮອດທີ 1 ເພິ່ນຕົກໃສ່ນີ້ແຫຼະ ເຂົາວ່າພາຍຸນະ ເພາະວ່າມັນແຮງ ແລ້ວກໍຍັງພໍໄດ້ໄປກ່ຽວເຂົ້າ ເພາະວ່າຕອນເຊົ້ານັ້ນແດດແປດແດດເປັ່ງ ກໍຊິໄປກ່ຽວຫັ້ນນະ ຄິດວ່າມັນຊິບໍ່ຕົກ ແຕ່ແຮງອີກແລ້ວ ຈອກຈາກອີກແລ້ວ. ບາບໝາເຮົາ ເອົາລະນອນເຫງົາຫງອຍຢູ່ທຸກຄົນ ຕີຊິຕີປາກ ຕີອັນນີ້ຂຶ້ນ ຫຼືວ່າມັນເປັນ ຕີຈັບພື້ນຄາງນີ້ມັນກໍຮ້ອງ ກໍເຫັນເລືອດ ມັນບໍ່ໄດ້ມີຮອຍບາດຮອຍຫຍັງຂ້າງນອກ ມັນມີແຕ່ເລືອດອອກຊື່ໆ ກໍນອນ. ປົກກະຕິເຂົາເຈົ້າມານຳຊິແລ່ນລາດແຮ່ນ ໂອ້ເຮໆ ອັນນີ້ສຸຫາ ເຫັນວ່າໄປນາມື້ດຽວກໍມາກໍ ຄືວ່າແຫຼະ ຮົ້ວນະມັນລອດອອກໄດ້ທຸກຄົນ ຖ້າຮົ້ວລອດບໍ່ໄດ້ ພາຍຸນີ້ມັນລອດໄດ້ ໝານະມັນລອດອອກ ປົກກະຕິນີ້ບໍ່ໃຫ້ມັນອອກທາງອື່ນຫັ້ນນະ ເພາະວ່າໄປນຳເຮົານະສອງໂຕແລ້ວ ສອງໂຕແມ່ລູກນີ້ຢູ່ເຮືອນ ໄປບໍ່ໄດ້ໃຫ້ໄປໝົດ ເພິ່ນແລ່ນຊ້າເດ້ ເພິ່ນຍັງນ້ອຍ. ເຮືອນກັບແມ່ເພິ່ນ ສາວສີກັບບ່າວດ່າງລະໄປ ມາ ມາເປັນມື້ນີ້ຊ້ຳ ໄປນາມື້ດຽວກໍໄດ້. ນີ້ແຫຼະທຸກຄົນເອີຍ ສຳລັບຄລິບນີ້ກໍປະມານນີ້ແຫຼະ ຝົນຕົກມາແລ້ວ ເວົ້າຫຼາຍກໍແຮ່ງເຈັບປາກທຸກຄົນ ເຈັບໄດ໋. ນີ້ແຫຼະ ຖ້າທາງເຮົາເວົ້າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ແລ້ວເຈີກັນຄລິບໜ້າ ສະບາຍດີ.